ສະບາຍດີທຸກໆທ່ານ, ຜູ້ຂ້າຂໍອະພິວາດແດ່ເຈົ້າຄຳຊົນລະນາທີ ທີ່ຂໍອະນຸການ ເຈົ້າຊ້າງທຸມະນະ ທຸກຂະທິຈິດ ແລະ ໂສກເສົ້າໂສກີ ນຳຜູ້ທີ່ໂສພິດ ຜູ້ເປັນພັນລະຍາ ຜູ້ອຳພາທັງບໍວອນ ໄດ້ມໍລະນະພາບ ແລະ ອະບາຍ. ເຂົາອະນາຄາເປັນອະວະເຄາະ ອຸປະສັກກີດຂວາງອັນສາຫັດ, ຄິດວ່າເປັນສຸຄະຕິ ປ່ອຍໃຫ້ເຈົ້າຊ້າງວິເວກ ເໝືອນດັ່ງສາຍອຳພູທີ່ຫຼັ່ງລິນຈາກບົນເວຫາ. ຄຳວ່າອະວະສານບໍ່ຄິດຈະມີ, ແຕ່ແສງສຸລິຍາທາງໂສພາອາດມີໃນວັນໜ້າ. ເຈົ້າຜູ້ມີບັນດິດ, ມີອະພິນຍາ, ມີປະລິນຍາ, ພະຫຸສຸດ ພ້ອມທັງອັນຍາ ໄດ້ບໍລິລັກທັງຄອບຄົວຢ່າງບໍລິບູນ, ເຫັນວ່າບໍ່ໄດ້ມີອະພິໄນໃດໆ. ເຈົ້າຍັງເປັນຜູ້ປະນາມະ, ເປັນອະທິກອນໃນໂອວາດອາລຳພະຂອງອົງການອະນຸພັນເພື່ອປະຊາທິປະໄຕໃນລາວ. ເຈົ້ານິລະມິດຍັງເປັນວີລະທຳມະນາດທຳມະຈາລີຢ່າງທີລະຖຽນ. ຂໍໃຫ້ທະວານເສັ້ນນີ້ມີແຕ່ຄວາມບໍລິບູນ ແລະ ມີທະຍາດຢ່າງຫຼວງຫຼາຍ, ໃຫ້ປະສິດທິຢ່າງສຸຂຸມ, ຢ່າໄດ້ມີອຸປະຍາດ, ຢ່າມີທຸດຊີວາ ຫຼື ອຸປະສັກ. ເຈົ້າຄືນະເຣນທອນຂອງອົງການອະນຸພັນເພື່ອປະຊາທິປະໄຕໃນລາວ. ຜູ້ຂ້າຜູ້ເປັນອະລິ ມີແຕ່ນະມັດສະການອັນສູງສົ່ງແດ່ເຈົ້າຄຳຊົນລະນາທີ. ຂໍຂອບໃຈທຸກໆທ່ານທີ່ຜ່ານມາຊົມ, ຕິຊົມໄດ້, ໄວ້ວັນໜ້າຈຶ່ງຫັນໜ້າມາພໍ້ກັນໃໝ່. ຂໍຂອບໃຈ. ກ່ອນອື່ນກໍຂໍຂອບໃຈທີ່ວ່າໝູ່ເພື່ອນຢູ່ໃນນີ້ ທີ່ວ່າມີຄວາມສົນໃຈນຳວຽກບ້ານການເມືອງເຮົາ ກໍໄດ້ຮູ້ໄດ້ເຫັນມາ ກໍນີ້ກໍຜູ້ໃດກໍເຮົາກໍໄດ້ເຫັນກັນໜ້ອຍໜຶ່ງ ເຫັນກັນໜ້ອຍໜຶ່ງ ມັນກໍບໍ່ເຂົ້າໃຈກັນ. ເມື່ອຕັ້ງພັນທະມິດຂຶ້ນແລ້ວ ບາດນີ້ກໍຕ້ອງເຮັດທຳມະນູນເດ້ ບາດນີ້ຕ້ອງວາງວ່າຈຸດໝາຍເຮົາຢາກໄດ້ຫຍັງ ເພື່ອວ່າໃຫ້ຄົນກັບໄປບ້ານໄປເມືອງໄປເຮືອນນີ້ ຕ້ອງໃຫ້ມີຂອງຕິດມືໄປ. ເຂົາເຈົ້າຊິມາຕຽມເຮັດວ່າໃຫ້ເປັນພັນທະມິດອັນໜຶ່ງຂຶ້ນມາ, ຊື່ກໍມາຫຼາຍ ຫຼາຍຊື່ເຂົ້າມານະ, ແຕ່ວ່າເພິ່ນກໍຈະວ່າມາຮັບເອົາອັນກໍເປັນພັນທະມິດດີກວ່າ. ແລ້ວຈຸດໝາຍປາຍທາງຂອງພັນທະມິດນີ້ ຈຶ່ງວ່າມາໄດ້ບອກວ່າ ທ່ານກໍມີສະມາຄົມ, ອັນນັ້ນກໍມີອົງການ, ອັນໃດກໍມີອົງການ, ບອກວ່າບໍ່ໃຫ້ຍຸບຂອງຜູ້ໃດໝົດ.